ມີຜູ້ບ່າວບໍ່ດຽວນີ້? ຍັງບໍ່ມີ. ຍັງບໍ່ມີຢູ່. ໂດຍ. ເອີຍ ສາວແຕງອ່ອນ ເປັນໄດ້ເຮັດກິນຢູ່ເຮືອນໂຕເອງຢູ່ບໍ່ຄູ່ມື້ນີ້ ຫຼືວ່າຈັ່ງໃດ? ບໍ່ໄດ້ເຮັດ ບາງເທື່ອເຮືອນແມ່ ໄປເຮັດກິນເຮືອນແມ່. ເອີ ໄປກິນຢູ່ເຮືອນແມ່. ໂດຍ. ເປັນໄດ້ຄືບໍ່ເຮັດຢູ່ເຮືອນໂຕເອງຄູ່ມື້ນີ້? ບໍ່ມີເຂົ້າບໍ່ມີນ້ຳນີ້ແຫຼະ. ບໍ່ມີເຂົ້າກິນ. ບໍ່ມີເຂົ້າ. ໂດຍ. ເຂົ້າກິນໝົດ. ເລີຍມາໄປກິນນຳແມ່ເນາະ. ໂດຍ. ແມ່ເຈົ້າຢູ່ນຳໃຜເກາະ? ກິນນຳໃຜແມ່ເຈົ້າ? ຢູ່ນຳຕຸກຕາ. ແມ່ນະກິນນຳນ້ອງ. ໂດຍ. ເຈົ້າລະໄປກິນນຳນ້ອງອີກນະ ຄວາມໝາຍເນາະ. ໂດຍ. ເຈົ້າກໍບໍ່ຮ້າຍເນາະ. ເຮັດມັນບໍ່ມີແຫຼະ. ເຮັດຈັ່ງໃດເຈົ້າກະເນາະ. ໂດຍ. ເຈົ້າກໍບໍ່ມີຜູ້ເພິ່ງ. ອັນນີ້ກໍຢາກໃຫ້ເຂົາຕອກປະຕູ ອັນນີ້ບໍ່ໃຫ້ງົວເຂົ້າ ຍັງບໍ່ມີໃຜຕອກໃຫ້. ເຈົ້າຫາເຊືອກມາມັດເອົາໂລດແລ້ວ ຕອກໃຫ້ພຽງສ່ຳນັ້ນໜຶ່ງກໍໄດ້. ເອີ ສາວແຕງອ່ອນກໍໄດ້ ຫົວທຳອິດວ່າບໍ່ຢາກໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເອົາ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມານີ້ເນາະ ທາງບ່າວວັດເອງກະພັກເບົາສະໝອງກ່ອນ ພີ່ນ້ອງເອີຍ ແວະວຽນມາຢ້ຽມຢາມສາວແຕງອ່ອນສາກ່ອນ ພີ່ນ້ອງເອີຍເນາະ. ເພາະວ່າມີ FC ເພິ່ນຄອມເມັນເຂົ້າມາ ຜູ້ທີ່ຢາກເບິ່ງສາວແຕງອ່ອນກໍມີເນາະ. ເຂົ້າມາມື້ນີ້ກໍມາຜູ້ດຽວ ພີ່ນ້ອງ ມາເບິ່ງອາການຢ້ຽມຢາມສາວແຕງອ່ອນ ເພິ່ນກິນຈັ່ງໃດ ຢູ່ຈັ່ງໃດ. ອໍ ໄປເຮັດພຽງອັນນີ້ ພີ່ນ້ອງເອີຍ ເພິ່ນໄຂປະຕູໄວ້ເບິ່ງແດ່ ແຫຼມເຫຼັກຕະປູນະ. ປອດເຕີ ເບິ່ງແດ່ ໄດ້ວ່າບໍ່ມີຜູ້ຢູ່ຜູ້ນຳພາເນາະ. ເບິ່ງແດ່ ຫງາຍໄວ້ນະ ເບິ່ງແດ່ ທາງນັ້ນສຸລາບຢູ່. ປະໂຕ ຕາຍ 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 ເຮັດແບບນີ້. ເບິ່ງ ພີ່ນ້ອງເອີຍ ບ່າວວັດຂໍປ້ຳຂຶ້ນໄວ້ກ່ອນ ອັນຕະລາຍອີ່ຫຼີນີ້. ເອົາ ໄວ້ແບບນີ້ແຫຼະ ຈຶ່ງບໍ່ຢຽບ ພີ່ນ້ອງເອີຍ. ເອົາ ເຂົ້າມາມື້ນີ້ກໍພໍດີວ່າເຫັນສາວແຕງອ່ອນເພິ່ນຢູ່ເຮືອນພໍດີ ພີ່ນ້ອງເອີຍ. ວ້າໂຕ ເຮືອນສາວແຕງອ່ອນປູກຫຍັງນ້ອນີ້ ໃບເຕີຍຫອມ ພີ່ນ້ອງເອີຍ. ອັນນີ້ເພິ່ນກໍຢູ່ເຮືອນພໍດີມື້ນີ້ ພີ່ນ້ອງເອີຍ. ຈັກເພິ່ນຄິດແນວໃດ ຄືເຫັນຢູ່ເຮືອນມື້ນີ້. ໂອ້ ເພິ່ນຊັກເຄື່ອງ. ເອົາ ສະບາຍດີ. ອ້າວ ສະບາຍດີ ສາວແຕງ. ມາພີ້ນະ ເຈົ້າຫຍັບມາໃກ້ໆກ່ອນ. ເອີ ນັ່ງລົງບາດນີ້ ເພາະວ່າຂ້ອຍຂຶ້ນເຮືອນບໍ່ໄດ້ ຂ້ອຍບໍ່ໄດ້ປົດເກີບ. ເປັນແນວໃດຄູ່ມື້ນີ້ ຊີວິດຊີວາ? ຢູ່ແບບນີ້ແຫຼະ. ຮະ? ນ້ອງອ້ອຍໄປທາງໃດຊັ້ນນະ? ເພິ່ນໄປເຮືອນປ້າເພິ່ນ ໄປຫຼິ້ນເຮືອນປ້າເພິ່ນ. ເອົາ ເພິ່ນໄປເຮືອນປ້າເພິ່ນ. ໂດຍ. ເປັນຈັ່ງໃດ ກິນເຂົ້າກິນນ້ຳກັບຫຍັງແຕ່ລະມື້ ຢູ່ເຮືອນຢູ່ຊານ? ບໍ່ມີແນວກິນນີ້ ບາງເທື່ອຄືນນີ້ກໍຕຳບັກຫຸ່ງ. ຕຳບັກຫຸ່ງກິນ. ໂດຍ. ສາວແຕງອ່ອນຄືຂາວຂຶ້ນຄູ່ມື້ນີ້ ແມ່ນເຮັດຜູ້ສາວຂຶ້ນ ມັກຜູ້ບ່າວບໍ່ນີ້? ບໍ່ແລ້ວ. ຮະ? ບໍ່ແລ້ວ. ຄືຂາວຂຶ້ນຊະ? ຮະ? ເຮັດຜູ້ສາວຂຶ້ນໄດ໋ນີ້ ໜ້າຂາວໄປລອຍຢູ່ນີ້. ຮະ? ມີຜູ້ບ່າວບໍ່ດຽວນີ້? ຍັງບໍ່ມີ. ຍັງບໍ່ມີຢູ່. ໂດຍ. ເອີຍ ສາວແຕງອ່ອນ ເປັນໄດ້ເຮັດກິນຢູ່ເຮືອນໂຕເອງຢູ່ບໍ່ຄູ່ມື້ນີ້ ຫຼືວ່າຈັ່ງໃດ? ບໍ່ໄດ້ເຮັດ ບາງເທື່ອເຮືອນແມ່ ໄປເຮັດກິນເຮືອນແມ່. ເອີ ໄປກິນຢູ່ເຮືອນແມ່. ໂດຍ. ເປັນໄດ້ຄືບໍ່ເຮັດຢູ່ເຮືອນໂຕເອງຄູ່ມື້ນີ້? ບໍ່ມີເຂົ້າບໍ່ມີນ້ຳນີ້ແຫຼະ. ບໍ່ມີເຂົ້າກິນ. ບໍ່ມີເຂົ້າ. ໂດຍ. ເຂົ້າກິນໝົດ. ເລີຍມາໄປກິນນຳແມ່ເນາະ. ໂດຍ. ແມ່ເຈົ້າຢູ່ນຳໃຜເກາະ? ກິນນຳໃຜແມ່ເຈົ້ານະ? ຢູ່ນຳຕຸກຕາ. ແມ່ນະກິນນຳນ້ອງ. ໂດຍ. ເຈົ້າລະໄປກິນນຳນ້ອງອີກນະ ຄວາມໝາຍເນາະ. ໂດຍ. ເຈົ້າກໍບໍ່ຮ້າຍເນາະ. ເຮັດມັນບໍ່ມີແຫຼະ. ເຮັດຈັ່ງໃດເຈົ້າກະເນາະ. ໂດຍ. ເຈົ້າກໍບໍ່ມີຜູ້ເພິ່ງ. ອັນນີ້ກໍຢາກໃຫ້ເຂົາຕອກປະຕູ ອັນນີ້ບໍ່ໃຫ້ງົວເຂົ້າ ຍັງບໍ່ມີໃຜຕອກໃຫ້. ເຈົ້າຫາເຊືອກມາມັດເອົາໂລດແລ້ວ ຕອກໃຫ້ພຽງສ່ຳນັ້ນໜຶ່ງກໍໄດ້. ສາວແຕງອ່ອນກໍໄດ້ ຮົ້ວທຳອິດວ່າບໍ່ຢາກໄດ້ແຕ່ນ້ຳ ເຮັດຮົ້ວວ່າຊິປູກນັ້ນປູກນີ້ ນ້ຳກໍຢາກໄດ້ແລ້ວ ພັດເຂົ້າມາຄືບໍ່ເຫັນປູກຫຍັງ. ອັນນີ້ກໍປູກໝາກອຶ ມັນຍັງບໍ່ປົ່ງ ຈັກມັນຊິປົ່ງໃຫ້ ຈັກມັນບໍ່ປົ່ງ. ເຮັດໄປຊື່ໆ ຮົ້ວກໍໄດ້ ເປັນບໍ່ແບບນີ້? ເຮັດ ຜູ້ໃຫຍ່ເພິ່ນອ້ອມໃຫ້ ນ້ຳກໍສັກໃຫ້ ເປັນໃດຊະນ້ຳ ຍັງໃຊ້ດີຢູ່ບໍ່? ໃຊ້ດີຢູ່ ຫົດຜັກຄຸມື້ຫົດ. ໃນໃຊ້ຜັກນະ ຫົດຫ້ວຍຄາຍ ຫົດອຶ ຫາແຕ່ປູກມັນຍັງບໍ່ປົ່ງໝາກອຶ. ຫົດຫ້ວຍສີຄາຍ ຫົດໝາກອຶ. ໂດຍ. ອັນນີ້ບໍ່ຫ້ວຍສີຄາຍນະ? ໂດຍ. ງົວເຂົ້າມາກິນເບິດລະ. ງົວເຂົ້າອັນນັ້ນໄດ້ ຢ່າໃຫ້ສະຕອກ. ສາວແຕງອ່ອນເດ້ ເຈົ້າກໍໄດ້. ໂອ້ ສາວແຕງອ່ອນເນາະ ເປັນໃດ ຂ້ອຍບໍ່ໄດ້ມາຢ້ຽມແຕ່ເຫິງ ຄິດຮອດຢູ່ບໍ່? ຄິດຮອດຢູ່. ຄິດຢາກໃຫ້ມາຢູ່ບໍ່? ໃຫ້ມາ. ບ່າວຈ້ອຍໄດ້ມາຢູ່ບໍ່? ບໍ່ເຫັນເພິ່ນມາ. ຂ້ອຍບໍ່ໄດ້ມາຢ້ຽມເປັນທິດແລ້ວເນາະ. ໂດຍ. ຮອດບໍ່ທິດ? ຮອດແລ້ວ. ຮະ? ຮອດແລ້ວ. ມີສອງທິດ. ບໍ່ໄດ້ໄປຢ້ຽມທ່ານໝໍບໍ່? ເຈົ້າກໍໄດ້ ບໍ່ໄດ້ໄປຢ້ຽມຮອດທ່ານໝໍເຈົ້າກັນເນາະ. ໂດຍ. ສາທຸ. ໄປຊື້ຫ້ຳໃຫ້ເປັດກໍຍັງບໍ່ມີຮອດເງິນ. ໃຜຊື້ຫ້ຳໃຫ້ເປັດ? ເອົານີ້ແຫຼະ ຍັງບໍ່ ເຈົ້າລ້ຽງເປັດບໍ່ໄດ້ນີ້? ໂດຍ. ລ້ຽງເຮັດແນວໃດ ເປັດມັນກິນໂພ້ໄດ໋ ສາວແຕງອ່ອນໄດ໋ ເຈົ້າແຮ່ງບໍ່ໄດ້ໄປຫາເງິນຊ້ຳ. ໃຫ້ແມ່ເຈົ້າເດີລ້ຽງ. ແມ່ ເຈົ້າຕ້ອງປູກຜັກປູກໝີ່ປູກນັ້ນໄວ້ຂາຍແລ້ວປົກກະຕິ. ເປັດມັນປຸກ ມັນອອກນອກ. ນີ້ໃກ້ຍາມຝົນແບບນີ້ ອັດເຮັດ ອັດປະຕູຮົ້ວດີໆ ແລ້ວປູກ ບໍ່ຕ້ອງໃຫ້ເຂົ້າມາໄກ່ກາ ຫຼືວ່າງົວຄວາຍຄົນ ຮົ້ວຮອບໆລະ. ໄກ່ກໍບໍ່ມີແລ້ວດຽວນີ້. ຫ່າງ ແຮ່ງ ອ້າຍຈັບໄປຂາຍເບິດແລ້ວນະ. ແຮ່ງດີແລ້ວຫວາ. ບໍ່ມີໄກ່ແລ້ວ. ເຈົ້າຕ້ອງປູກຜັກບາດນີ້ ຄັນບໍ່ມີໄກ່. ມັນຕາຍແນ່ໄກ່ເພິ່ນ. ພໍແຕ່ປະຕູຊື່ທາງມັນເຂົ້າ ອັດໄວ້ແລ້ວກໍແລ້ວ ຮົ້ວຮອບໄວ້ລະເດ້. ຜູ້ໃຫຍ່ເພິ່ນຊື້ຕາໜ່າງມາໃສ່ໃຫ້ ຫຼັກຮົ້ວເພິ່ນກໍຊື້ໃຫ້ ແມ່ນບໍ່ປີນະ ຫຼືຫາເອງ? ຊື້ໃຫ້ໄດ້ເນາະ. ໂດຍ ຊື້ໃຫ້. ຜູ້ໃຫຍ່ເພິ່ນຊື້ຫຼັກຮົ້ວໃຫ້ ແລ້ວອ້ອມໜ່າງໃຫ້ປີນະ. ຂ້ອຍຈື່ໄດ້ນະ ຂ້ອຍນີ້ມາເຮັດໃຫ້ກະ ແລ້ວພັດບໍ່ປູກ ສາວແຕງອ່ອນເອີຍ. ເພິ່ນກໍອຸກຄືກັນແຫຼະ ຊ່ອຍໄປແລ້ວ ພັດບໍ່ຄືບໜ້າຫຍັງ. ເປັນແນວໃດ ສາວແຕງອ່ອນ ຖາມອີ່ຫຼີ ຈັ່ງບໍ່ປູກນະ ຕອບຂ້ອຍຕົງໆດູ. ຫຶ ຄ້ານບໍ່? ບໍ່ໄດ້ຄ້ານ ມັນຍັງ ອັນນີ້ວ່າມື້ແລງຊິໄປຫານາຍໝາກບວບມາປູກ. ອັນນີ້ກໍຫາແຕ່ໄປເອົາລຳມັນຕົ້ນມາປູກ. ປູກເຮັດແນວໃດມັນຕົ້ນ ມັນບໍ່ແມ່ນສວນມັນກໍໄດ້. ກິນຍອດມັນນີ້ແຫຼະ ແລ້ວລວກແລ້ວຊຸບ. ປູກກິນຍອດມັນຊື່ ໆ. ໂດຍ. ລວກຊຸບ ຍຳ ນັ້ນເລີຍຢາກໄດ້ຍຳໝາກ ໃນໝາກອຶນະ ໃນໝາກບວບມາປູກ. ຢາກໄດ້ໃນໝາກບວບໝາກອຶ. ໂດຍ. ເຈົ້າ ຂັດຂ້ອງໜ້ອຍໜຶ່ງພີ່ນ້ອງເອີຍ ພໍດີວ່າບ່າວອຸລິເພິ່ນໂທມາວ່າຖາມຢູ່ໃສ. ຄ່ຳລົງແລງອີກແລ້ວ ສາວແຕງອ່ອນເອີຍເນາະ. ໂດຍ. ນ້ອງອ້ອຍກໍຍັງລົງຮຽນຢູ່ບໍ່ຄຸມື້ນີ້? ບໍ່ໄດ້ລົງ. ເຮັດ ບໍ່ໄດ້ລົງຊ້ຳ. ໂດຍ. ບໍ່ມີເງິນສົ່ງນີ້ແຫຼະ. ເຮັດໃດຊິອ່ານໄດ້ຂຽນເປັນ ສາວແຕງອ່ອນ? ບໍ່ມີເງິນສົ່ງເພິ່ນນີ້ແຫຼະ. ສົ່ງແບບໃດ ກໍລົງໄປຮຽນນຳເພິ່ນຫັ້ນແຫຼະ. ສົ່ງບາງເທື່ອອາຈານເພິ່ນບໍ່ເກັບເງິນ. ແລ້ວເກັບກໍບອກວ່າບໍ່ມີ ກໍຂໍຮຽນ ແລ້ວເພິ່ນກໍບໍ່ລົງແຫຼະ ບໍ່ມີເງິນນີ້ແຫຼະ ແລ້ວ ຂໍຮຽນນຳເພິ່ນ. ເຮັດແນວໃດຊັ້ນນະ ເຈົ້າກໍໄດ້ ອ່ານບໍ່ໄດ້ຄືເຈົ້າ ອ່ານບໍ່ເປັນຈັກດີ້ ເຈົ້າພັດແຮ່ງເຕັກ ຍັງຈະໃຫ້ລູກອ່ານບໍ່ເປັນຢູ່. ແຕ່ເກົ່າພໍໄດ້ພໍ່ເຖົ້າສຸນທອນລ້ຽງເງິນເດືອນ ບັດລາວໄປແລ້ວບໍ່ມີຜູ້ເບິ່ງເລີຍເນາະ. ໂດຍ. ຄິດຮອດລາວບໍ່ບາດນີ້? ຄິດຮອດ ຈຳເປັນໄດ້ຄິດຮອດກໍຄືວ່າຄືນນະ. ແມ່ນແລ້ວ ກໍຄິດຮອດລະ ຂ້ອຍກໍບໍ່ຈັກແນວຊິວ່າ ສາວແຕງອ່ອນ ຂ້ອຍຢາກໃຫ້ເຈົ້າເຂັ້ມແຂງທີ່ເວົ້ານີ້. ໂດຍ. ຢາກໃຫ້ເຈົ້າສູ້ ໃຫ້ເຈົ້າດຸໝັ່ນ ເວົ້າໄດ້ ຮົ້ວໄດ້ແລ້ວ ຂ້ອຍຢາກໃຫ້ເຈົ້າປູກໝາກເຂືອ ເດີ່ນເຮືອນເຈົ້ານີ້. ປູກມັນບໍ່ມີວຽກນີ້ ຫາຢູ່. ເພາະວ່າຍາມນີ້ນະ ມັນເປັນຍາມ ປູກມະເຂືອຢູ່ແລ້ວ ຝົນຕົກມາແລ້ວມັນກໍຊຸ່ມໄປເລີຍ ເຮົາກໍມີນ້ຳ ເຮົາເລາະຫົດ ສາຍຢາງກໍບັກຍາວໆໜຶ່ງຫັ້ນນະ ຫົດແລ້ວເວົ້າ ຫົດແລ້ວມັນກະ ເຮົາເກັບໄດ້ກໍໄປຂາຍ ເຮັດຖົງ 10 ພັນ 20 ພັນ ໃນມື້ລະສາມສີ່ຖົງ ຫ້າຖົງ ກໍພໍໄດ້ກິນແລ້ວເດ້ຫະ ຊື້ໝີ່ຊື້ຫຍັງຕົ້ມກັບລູກກັບເຕົ້າ ເຄື່ອງມືເຮົາຄົບລະ ຮົ້ວເຮົາມີ ນ້ຳເຮົາມີ ໄຟເຮົາມີ ສ່ຳນັ້ນແຫຼະ ນີ້ໄຂຮົ້ວໄວ້ໃຫ້ງົວເຂົ້າຊື່ໆ ມັນກະບໍ່ເປັນແຫຼະ ສາວແຕງອ່ອນເດ້ ຄຽດຂ້ອຍບໍ່ ຂ້ອຍບອກນີ້ ສາວແຕງອ່ອນ ບໍ່ແລ້ວ ບໍ່ໄດ້ຄຽດ ຂ້ອຍຢາກບອກໃຫ້ກຸ້ມແຫຼະ ສາວແຕງອ່ອນ ອີ່ຕົນແມ່ເຈົ້າແຫຼະ ລ້ຽງຄົນໃຫຍ່ໂດຍທີ່ບໍ່ຈັກທີບຈັກດີ້ ບໍ່ໄດ້ໄປຫຼິ້ນບໍ່ຄູ່ມື້ນີ້? ໄປ ເຫິງໆໄປ ໄປເຫິງໆໄປເທື່ອໜຶ່ງເນາະ ໂດຍ ເອົ້າ ເຈົ້າຮັບປາກຂ້ອຍບໍ່ ຂ້ອຍວ່າຊິປູກອີກມື້ ອີກປະມານທິດໜຶ່ງ ຫຼືວ່າສອງສາມມື້ ຂ້ອຍຊິເຂົ້າມາຈອບເບິ່ງ ປູກ ວ່າມື້ແລງນີ້ໄປຫາ ເຈົ້າຕ້ອງເອົາມະເຂືອແກ່ ບໍ່ປູກໝາກບວບນະ ມັນບໍ່ຫາມະເຂືອ ມະເຂືອຕົ້ມເລ້ກິນ ມັນບໍ່ມີເບ້ຍມັນແນ່ ເຈົ້າຕ້ອງອັນ ເອົາມະເຂືອແກ່ມາກ້າ ຂຸດຂຸມເປັນແຖວເປັນແຖວແລ້ວປູກ ເຮັດເປັນຢູ່ຫຼືວ່າແບບນັ້ນ? ເປັນ ຄັນເຈົ້າເຮັດແບບນັ້ນໄດ້ລະ ບາງທີເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຄລິບເຈົ້າ ເພິ່ນເບິ່ງເຫັນ ເພິ່ນກໍຢາກຊ່ອຍເຈົ້າ ເພິ່ນຊິຊື້ເຂົ້າຊື້ນ້ຳໃຫ້ເຈົ້າເຮັດກິນຢູ່ເຮືອນໂຕເອງ ລະເບິ່ງເຄື່ອງປູກຂອງຝັງ ລະເກັບໄປຂາຍລ້ຽງລູກໂຕເອງ ເພາະວ່າເຄື່ອງມືເພິ່ນເຮັດໃຫ້ເບິດລະເດ້ ຮົ້ວ ນ້ຳ ທໍ່ຢາງ ເຮືອນແມ່ນເບິດລະ ຜູ້ໃຫຍ່ເພິ່ນເຮັດຊ່ອຍນີ້ ຄັນເຈົ້າອັນດຸວ່າຊັ້ນໄປ ມັນບໍ່ດຸລະມັນບໍ່ກຸ້ມໂຕເອງ ຄືວ່າແຫຼະ ສົມມຸດເບິດບຸນແມ່ເຈົ້ານີ້ໄປເພິ່ງໝູ່ເພິ່ງນ້ອງ ແມ່ນຢູ່ຍາດຕິພີ່ນ້ອງ ແຕ່ວ່າມັນກໍບໍ່ຄືພໍ່ແມ່ ແມ່ນລະວ່າສາວແຕງອ່ອນ? ໂດຍ ໂຕເອງລອດ ເອົາໂຕເອງລອດເປັນຍອດດີ ເລື່ອງຂອງຄົນນະ ສາວແຕງອ່ອນເອີຍ ຈັກຂ້ອຍຊິເວົ້າຊິວ່າແນວໃດ ອັນນີ້ກໍໄດ້ ເດີ ຊິໄປກໍປູກ ຍາມນີ້ມັນວິດຍາມປູກຜັກ ເຮົາກໍປູກກົກມະເຂືອ ໝາກພິກ ປູກເຄິ່ງກັນເລີຍ ໝາກພິກກໍສ່ວນໜຶ່ງ ມະເຂືອເຄິ່ງ ເກັບເໝືອດກັນໄປ ໂອ້ຍ ຂ້ອຍມາຂ້ອຍຍັງຊິຊື້ນະເມືອກິນ ຄັນຂ້ອຍມີຮົ້ວຄັກແບບນີ້ ຂ້ອຍປູກເດ້ຂ້ອຍ ແບບເຈົ້ານີ້ ຫົດຂາຍຄັກເດ້ ເຮົາຢ່າງເຮົາບໍ່ໄດ້ມີວຽກຫຍັງຢູ່ແລ້ວ ບໍ່ໄດ້ພາລູກໄປຫາຂໍເຂົ້າບໍ່ຄູ່ມື້ນີ້? ບໍ່ໄດ້ໄປ ໄປແດ່ ມີນ້ອງກັບແມ່ເພິ່ນດີເນາະ ໂດຍ ນ້ອງສາວ ມີແຕ່ໃຊ້ເພິ່ນນັ້ນແຫຼະ ນ້ອງສາວເພິ່ນກໍເອົາເຂົ້າມາແຕ່ເຮືອນຜົວເພິ່ນບໍ? ໂດຍ ລາວກໍເອົາເຂົ້າມາແຕ່ເຮືອນຜົວມາສູ່ເຈົ້າກິນ ຖືວ່າຜົວເພິ່ນນີ້ກໍສຸດຍອດຄວາມດີ ໂດຍ ວ່າຊິລ້ຽງເທົ່າແຕ່ເມຍ ບັດໄດ້ລ້ຽງທັງອັນເອື້ອຍເມຍພ້ອມ ໂດຍ ແມ່ເຖົ້າພ້ອມ ຫຼານລູກເຈົ້າອີກພ້ອມ ຜົວສາວຕຸກຕາ ຖືວ່າລາວຍົກນິ້ວໃຫ້ລາວຢູ່ເດ້ຂ້ອຍ ຖືວ່າລາວເກັ່ງ ລາວໃຈກວ້າງເນາະ ໂດຍ ຄັນເຈີຄົນໃຈບໍ່ກວ້າງນີ້ ເອີຍ ອັນຕະລາຍ ເຈົ້າຊິຢາກລ້ຽງແຕ່ເມຍໂຕເອງສ່ວນຫຼາຍ ອັນນີ້ກໍເວົ້າເຖິງຄວາມເປັນຈິງ ຫ້ອງນ້ຳກໍຍັງໃຊ້ຢູ່ບໍ່? ໃຊ້ຢູ່ຄູ່ມື້ ເອົາ ໃຊ້ຢູ່ຄູ່ມື້ເນາະ ໂດຍ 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 ເມື່ອຍຫົວໃຈນຳສາວແຕງອ່ອນ ພີ່ນ້ອງເອີຍ ເຮົາກໍບອກສອນບອກລາວໄປນີ້ກໍບໍ່ແມ່ນວ່າຮ້າຍໄດ໋ສາວແຕງອ່ອນເດ້ ໂດຍ ຂ້ອຍບອກຢາກໃຫ້ອັນເອົາຕົວເອງລອດ ເວົ້າງ່າຍໆຊະ ຄົນເຮົາ ຄັນເຮົາບໍ່ກຸ້ມຕົວເອງນີ້ ບໍ່ມີຜູ້ໃດວ່າດີ ເຖິງເຮົາຊິເປັນແນວໃດກໍຢ່າ ເປັນໃດຄູ່ມື້ນີ້ຊະ ຄຸຍກັບຜູ້ບ່າວຢູ່ບໍ່? ບໍ່ໄດ້ຄຸຍ ໂທລະສັບກໍເພລະ ບໍ່ໄດ້ຄຸຍຊ້ຳ ໂດຍ ງານການກໍບໍ່ໄດ້ເຮັດ ໂດຍ ລໍຖ້າແຕ່ໄປດຳນາຮັບຈ້າງຢ່າງດຽວ ແມ່ນ ຮອດຍາມດຳນາຮັບຈ້າງແລ້ວພາກັນໄປເນາະ. ໂດຍ. ໂອ້ ດຳນາຮັບຈ້າງມັນກໍເດືອນ 6 ແລ້ວກໍເດືອນ 7 ອີກ 2 ເດືອນເນາະ. ໂດຍ. ດຽວນີ້ເດືອນ 5 ເດ້ ເດືອນ 7 ເດືອນ 8 ເດືອນ 8 ນະ ດຳນາເນາະ. ແມ່ນ. ຄຸມື້ນີ້ອີກ 2-3 ເດືອນ. ກົນໂທລະສັບມັນຊິໄປປ່ຽນຢູ່ຊິນ້ອງ ໄດ້ເງິນວ່າຊິໄປປ່ຽນ ຍັງບໍ່ໄດ້ເງິນ. ໂທລະສັບເພບໍ່ຄຸມື້? ໂດຍ ສາກມັນບໍ່ເຂົ້າ. ຄືຂ້ອຍເວົ້າລະ ສາວແຕງອ່ອນເອີຍ ຄັນຊິຄຽດຂ້ອຍກໍຈຳເປັນໃຫ້ຄຽດລະ ຂ້ອຍກໍໄດ້ ເພາະວ່າເປັນຫຍັງ ຂ້ອຍຊິເວົ້າຕົງໆເດີ ຜູ້ໃຫຍ່ເພິ່ນຈັ່ງບໍ່ຢາກຊ່ອຍຊື້ເຂົ້າຊື້ນ້ຳໃຫ້ເຈົ້ານີ້ ຍ້ອນແບບນີ້ແຫຼະນີ້ ເຂົ້າມາແລ້ວບໍ່ເຫັນປູກຫຍັງຈັກເທື່ອນີ້ລະ ຮົ້ວເພິ່ນກໍເຮັດໃຫ້ລະເດ້. ຄັນປູກກໍໝາກພິກເປື້ອຂຶ້ນ ໝາກເຂືອເປື້ອຂຶ້ນ ເກັບໄປຂາຍຕາມກາງບ້ານເມືອງ ເຂົາເຈົ້າກໍຫຸ້ມຊື້ເລີຍ ບໍ່ມີໃຜດອກບໍ່ຊື້ ໝາກເຂືອໝາກພິກ ມັນມີຂາຍຂອງທີ່ຕ້ອງໃຊ້ໃນເຮືອນຊານແຕ່ລະຄົນຢູ່ແລ້ວ ເຈົ້າກໍໄດ້ກິນອີກ. ແມ່ນ. ຂ້ອຍຂໍໂທດຫຼາຍໆ ສາວແຕງອ່ອນ ທີ່ຂ້ອຍເວົ້າແຮງມານີ້ ຂ້ອຍອົດບໍ່ໄດ້ເອີຍ ເຂົ້າມາເຫັນເດີ່ນຮົ້ວມີຄົບເນາະ. ໂດຍ ນີ້ກໍວ່າບໍ່ມີເຫຼັກຕະປູ ວ່າໃຫ້ຜົວນ້ອງເຂີຍມາຕອກໃຫ້ ຕອກຮົ້ວນັ້ນຊື່ ອັນຫງາຍບາງຊ່າງຂ້ອຍປ້ຳຂຶ້ນນັ້ນນະ ປະຕູຮົ້ວນະ. ໂດຍ ຈະປ້ຳຂຶ້ນກໍມັດເອົາເລີຍແຫຼະ ຊິຍາກຊິສັງຫັ້ນນະ. ມັນຢ້ານເຊືອກມັນດອກອີກເນາະ ມັນຫາເຊືອກມັດ ແນວສາມເຊືອກດອກ ມັນກໍເປັນປີເປັນສອງພຸ້ນເດ້ ມັນຈັ່ງດອກເທື່ອໜຶ່ງກໍໄດ້ ເຊືອກກໍໄດ້ ແລ້ວກໍມັດອີກ. ເອົາ ເຈົ້າກໍໄດ້ ເປັນໄດຊັ້ນນະ ຄຸມື້ນີ້ ຮູ້ຂ່າວຄາວເອື້ອຍຕີຢູ່ບໍ່? ຈັກ ບໍ່ໄດ້ຮູ້. ບໍ່ໄດ້ໄປຫຼິ້ນນຳເພິ່ນ? ບໍ່ໄດ້ໄປຫຼິ້ນ. ອໍ ແມ່ນວ່າໄປຫຼິ້ນເຮືອນສາວຈອບຊື່ໆ. ແມ່ນ ເຂົາໄປຫຼິ້ນ. ເຈົ້າເຫັນບໍ່ຊ່າງປືນະ ລາວໄດ້ຮ້ານສ້ອມນະ? ເຫັນ. ບໍ່ຈ່ອຍເຮັດໃຫ້ລາວນະ? ໂດຍ ເຫັນເພິ່ນນະລົງຢູ່. ຈັກແລ້ວຫຼືຍັງເນາະ? ຈັກ ຍັງບໍ່ແລ້ວ. ຂ້ອຍກໍໄປຢ້ຽມລາວຢູ່ມື້ນະ ໄປອັນ ມາຫາທ່ານໝໍແລ້ວຂ້ອຍແວະຢ້ຽມລາວ ແຕ່ບໍ່ໄດ້ຖ່າຍຄລິບຊ້ຳ ຖ່າຍຄລິບແຕ່ບໍ່ກ້າເອົາລົງ ເພາະວ່າມັນມີເລື່ອງຈັກໜ້ອຍ ເລີຍບໍ່ໄດ້ເອົາລົງ. ແມ່ນ. ຄ່ອຍຄ່ຳລົງແລງແລ້ວໄດ໋ນີ້ເນາະ ສາວແຕງອ່ອນ. ໂດຍ. ຊິໄດ້ຫຍັງກິນບາດນີ້ຕອນແລງ? ບໍ່ມີແນວນີ້ ບໍ່ມີແນວກິນ. ບໍ່ມີແນວກິນຊ້ຳ. ໂດຍ. ສາວແຕງອ່ອນນີ້ ຂ້ອຍເວົ້າຕົງໆເດີ ສາວແຕງອ່ອນ ເຈົ້າໜ້າຂາວຂຶ້ນໄດ໋ນີ້ ເຮັດຜູ້ສາວຂຶ້ນ ສົງໄສມີຜູ້ບ່າວແລ້ວນີ້. ບໍ່ມີ. ຮະ? ຜູ້ບ່າວມາໃສ? ໂອ້ຍ ສາວແຕງອ່ອນ ມີຮອດຜູ້ບ່າວເດ້. ເຂົາກໍມີແຕ່ມີ. ຮະ? ມີແຕ່ແມ່ເຖົ້າ ຄືນນີ້ກໍແມ່ເຖົ້າໄປຕິດໜີ້ມີໃຫ້ນ້ອງອ້ອຍເມື່ອຄືນ ບໍ່ມີເງິນວ່າໄປຕິດໜີ້ມີ ມາໃຫ້ນ້ອງອ້ອຍກິນເມື່ອຄືນ ກໍເລີຍບໍ່ຈັກຊິກິນຫຍັງ. ຄັນເຈົ້າເຮັດໄດ້ຕາມທີ່ຂ້ອຍບອກນີ້ ຜູ້ໃຫຍ່ເພິ່ນຊິຊື້ເຂົ້າໃຫ້ຢູ່ ຂ້ອຍເບິ່ງນີ້ ສາວແຕງອ່ອນເດ້ ຕາມທີ່ຂ້ອຍບອກໃຫ້ປູກໝາກພິກກັບໝາກເຂືອ ເພາະວ່າຍາມນີ້ມັນເປັນຍາມປູກໄດ໋ ຍາມນີ້ ພໍດີເຂົ້າໜ້າຝົນແລ້ວມັນຫົດເລີຍໆ ແລ້ວມັນກໍເປັນເປື້ອຂຶ້ນລະ ໃຫຍ່ຂຶ້ນລະ ເກັບຂາຍ ໂອ້ຍ ຂ້ອຍມາຂ້ອຍຊື້ຫິ້ວເປັນພວງເປັນພັນເມືອ ແລ້ວກໍໄດ້ເງິນລະ ຊື້ຢູ່ຊື້ກິນກັບລູກກັບເຕົ້າ ຢູ່ແບບພໍພຽງເດ້. ເນາະ ສາວແຕງອ່ອນ ຄັນຊັ້ນກະມີແຕ່ວ່າແນວນັ້ນແຫຼະ. ໂດຍ. ຂ້ອຍກໍຊິໄດ້ຈົບຄລິບລົງກ່ອນ. ຂ້ອຍຊິໄດ້ກັບກ່ອນ. ໂດຍ. ວ່າຊິໄປຢ້ຽມທ່ານໝໍແລ້ວ ບໍ່ໄປແລ້ວ ມັນຄ່ຳ ນຳທາງຂ້ອຍກໍໄດ້ ຢ້ານເມືອຍາກ. ຂ້ອຍມາແຕ່ຢ້ຽມເອື້ອຍຕີກັບແມ່ຕູ້ທາກີ້ນີ້ ບໍ່ເຫັນລາວ ເຫັນແຕ່ແມ່ຕູ້ທາຮ້ອງແກ້ວໆຢູ່. ເດີ ສູ້ເດີສາວແຕງອ່ອນ. ໂດຍ. ເອົາ ຂ້ອຍກໍບໍ່ໄດ້ມີຫຍັງມາຝາກມາຕ້ອນໄດ໋ ມື້ນີ້ມາຢ້ຽມຊື່ໆ ບໍ່ໄດ້ຮ້າຍຂ້ອຍລະຫວາສາວແຕງອ່ອນ. ໂດຍ ບໍ່ໄດ້ຮ້າຍ. ເຈົ້າກໍໄດ້ ຂ້ອຍກໍໄດ້ ຂ້ອຍກໍຈັກຊິເຮັດແນວໃດສາວແຕງອ່ອນເອີຍ ຂ້ອຍກໍ ແນວນັ້ນລະ ມີແຕ່ວ່າຄັນທຳຕາມຂ້ອຍເວົ້າໄດ້ ເຈົ້າລອງເບິ່ງໂລດ. ຂ້ອຍຊິເຂົ້າມາຖ່າຍເບິ່ງ ຄັນເຫັນປູກເຕັມເດີ່ນລະ ຄັນບໍ່ມີ FC ຊື້ເຂົ້າໃຫ້ ຂ້ອຍຊິໂຮມເງິນກັບບ່າວໂອລິຊື້ມາໃຫ້. ເຈົ້າ. ໂດຍ. ເພາະວ່າເຫັນຄວາມຂະຫຍັນຂອງເຈົ້າເດ້ ເດີ. ໂດຍ. ຈັ່ງໃດກໍສູ້ໆ ສະບາຍດີ. ສະບາຍດີ. ເນາະ ພີ່ນ້ອງເອີຍ ມື້ນີ້ເຂົ້າມາຢ້ຽມສາວແຕງອ່ອນເພິ່ນ ກໍບໍ່ໄດ້ມີແນວມາຝາກຕ້ອນເພິ່ນ ພີ່ນ້ອງເອີຍ ເພາະວ່າເຮົາກໍພໍເຮົາແລ້ວ. ເພາະວ່າເປັນຫຍັງຈັ່ງບອກສາວແຕງອ່ອນ ພີ່ນ້ອງເອີຍ ເພາະວ່າເຮົາກໍມາເຫັນພື້ນທີ່ນີ້ມັນເໝາະກັບການປູກຝັງ ຮົ້ວກໍຜູ້ໃຫຍ່ເຮັດໃຫ້ລຽບຮ້ອຍແລ້ວ ພີ່ນ້ອງ ຕາໜ່າງອ້ອມເພິ່ນເຮັດໃຫ້ນະ ຮົ້ວນະ ພີ່ນ້ອງເອີຍ. ອັນນີ້ຊິເປັນອ່າງນ້ຳ ເພິ່ນປູກເສກອ່າງນ້ຳພໍ່ເຖົ້າສຸນທອນ ໄດ້ປາດຸກພັນປ່ອຍນີ້ແຮງຄັກນີ້ ຊ່ຳຊິກິນ ເອົາດຽວມັນໃຫຍ່ປາດຸກພັນ. ເອົາ ບາດນີ້ ສຳລັບຄລິບນີ້ ຖ້າເກີດວ່າເນາະ ບ່າວບອດເວົ້າອັນໃດຜິດພາດ ຫຼືວ່າຮຸນແຮງບໍ່ມ່ວນໂນ້ນຫູ ກໍຂໍໂທດນຳ FC ອີກຄັ້ງ ພີ່ນ້ອງເອີຍ. ເພາະວ່າບ່າວບອດນີ້ເປັນຄົນທີ່ເວົ້າຫຍັງກະຜິດສ່ວນຫຼາຍ ພີ່ນ້ອງເອີຍ. ເວົ້າຫຍັງກະ FC ເພິ່ນວ່າຢູ່ແລ້ວ ຂຽນຫົວຂໍ້ແນວໃດກະແມ່ນຕໍ່ວ່າຢູ່ແລ້ວ. ຊ່ອງອື່ນຂຽນນີ້ເພິ່ນບໍ່ວ່ານະ ຂຽນແນວໃດກະໄດ້ ພີ່ນ້ອງເອີຍ. ແຕ່ວ່າຊ່ອງເຮົາຂຽນນີ້ໂດນແທ້ໆໂລດ. ເອົາ ສຳລັບຄລິບນີ້ຈັ່ງໃດກະຝາກ FC ພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີພີ່ນ້ອງ. ບ່າວບອດກະເບົາບາງສະໝອງແດ່ໜ້ອຍໜຶ່ງພີ່ນ້ອງ. ຍ້າຍມາທາງນີ້ກະໄດ້ມາຜູ້ດຽວເນາະ ໄປທາງນັ້ນມັນເປັນດຣາມາຫຼາຍ ເລີຍຢຸດໄປກ່ອນຈັກໜ້ອຍໜຶ່ງ. ທັງໆທີ່ຜູ້ເວົ້າລະ ເລື່ອງຂອງເລື່ອງກະໄດ້ ບາງຄົນວ່າເຮົາເຈົ້າຂີ້ເຈົ້າແຄ້ນ ໂອ້ຍ ໃຜຊິໄປແຄ້ນເນາະ. ແຮງດີໃຈນຳນ້ອງເພິ່ນທີ່ໄດ້ເຮືອນໄດ້ຊານເນາະ. ເອົາ ສຳລັບຄລິບນີ້ສະບາຍດີເດີພີ່ນ້ອງ ບາຍບາຍເນາະ.